ເມນູນີ້ຫົວໜ້າຄົນໄທເພິ່ນໃຫ້ໝາກ 10 ໂດຍສະເພາະນ້ຳແຈ່ວ ເພິ່ນວ່າແຊບແທ້ແຊບວ່າ ຖືກໃຈເພິ່ນຫຼາຍ ຍົກໂປ້ແລ້ວຍົກໂປ້ອີກ ພີ່ນ້ອງເອີຍ ດີໃຈຂະໜາດເລີຍ. ເຮັດອາຫານແລ້ວຫົວໜ້າມັກຈັ່ງຊີ້ຄືເລີດແຮງເລີຍເດີພີ່ນ້ອງເດີ. ມີໂອກາດໄດ້ຕິບນີ້ສູງຄັກ ເວົ້າຫຍອກເວົ້າຫົວເດີພີ່ນ້ອງເດີ. ກ່ອນອື່ນຈະໄປເຮັດເມນູນີ້ຕ້ອງມາລ້າງຜັກສາກ່ອນ ເພາະວ່າເມນູນີ້ຈະກິນກັບຜັກສົດຫຼາຍໆຜັກເລີຍ. ຜັກນີ້ເຮົາເລືອກຕາມທີ່ເຮົາມັກໄດ້ເລີຍ ຈະເອົາຜັກຫຍັງກໍໄດ້ພີ່ນ້ອງ. ແຕ່ວ່າເວລາເຮົາກິນຜັກສົດ ແນະນຳໃຫ້ລ້າງດ້ວຍເກືອ ຫຼືວ່າແຊ່ນ້ຳດ້ວຍເກືອຈັ່ງຊີ້ ຫຼືສານທີ່ວ່າແຊ່ຜັກຈັ່ງຊີ້ ສັກ 10 ບໍ່ 15 ນາທີຈັ່ງຊີ້ນະພີ່ນ້ອງ. ແລ້ວຈັ່ງມາລ້າງນ້ຳໄຫຼແບບນີ້ເລີຍ ເພື່ອເອົາສານຕົກຕະກອນ ຫຼືວ່າສານຕ່າງໆທີ່ວ່າມັນຕິດຢູ່ກັບຜັກເຮົານະ ອອກໃຫ້ມັນໄດ້ຫຼາຍທີ່ສຸດນະພີ່ນ້ອງ. ສ່ວນຜັກຂ້ອຍມື້ນີ້ກໍໄດ້ຕາມທີ່ເຫັນເລີຍ. ຜູ້ໃດເຄີຍເຮັດເມນູນີ້ກິນແດ່ ຫຼືວ່າມີຜູ້ໃດມັກແບບນີ້ແດ່ພີ່ນ້ອງ. ລ້າງແລ້ວສະເດັດນ້ຳ ເອົາມາຈັດໃສ່ອັນພາຊະນະ ຫຼືວ່າອີ່ຫຍັງກໍໄດ້ທີ່ວ່າເຮົາຈະຈັດເສີບໃຫ້ຫົວໜ້າພີ່ນ້ອງ. ຂ້ອຍຕົບແຕ່ງຈານແບບນີ້ ຫົວໜ້າວ່າງາມຫຼາຍວ່າຊັ້ນ ຍ້ອງແທ້ຍ້ອງວ່າ. ສ່ວນວັດຖຸດິບອັນອື່ນ ຂ້ອຍກໍຈະມີໝູສາມຊັ້ນ ແລ້ວກໍສັນຄໍໝູປະສົມປະສານພີ່ນ້ອງ. ຊິໃສ່ແຕ່ສັນຄໍກໍມີເຫຼືອໜ້ອຍຈັ່ງຊີ້ ກໍເລີຍວ່າເອົາໝູອັນສາມຊັ້ນໃສ່ນຳຊະ. ຂ້ອຍເອົາມາສັບແບບນີ້ ສັບໃຫ້ມັນລະອຽດແລ້ວ ຂ້ອຍຊິພັກໄວ້ກ່ອນ. ຂ້ອຍຊິມາຕຳນ້ຳຈິ້ມ ຫຼືວ່າແຈ່ວນັ້ນເອງພີ່ນ້ອງ. ຂ້ອຍໃສ່ເປັນອັນຂະໜົມຖົ່ວຕຸບຕັບ ມື້ນີ້ບໍ່ມີຖົ່ວລິສົງພີ່ນ້ອງເອີຍ. ແລ້ວກໍໃສ່ບັກພິກຂີ້ໜູ ແລ້ວກໍບັກພິກປີ ກະທຽມ ປຸງລົດດ້ວຍນ້ຳຕານ ແລ້ວກໍຜົງນົວພວກເຈົ້າ. ຕຳໂບະບະໂບະບະໃຫ້ມັນລະອຽດ ຫຼືວ່າໃຫ້ມັນໝຸ່ນໄດ້ທີ່ເລີຍ. ບາດນີ້ຂ້ອຍຊິເຕີມດ້ວຍນ້ຳປາເນາະ ນ້ຳປາແລ້ວກໍຊິໃສ່ບັກນາວ. ບາດນີ້ເນາະ ບັກນາວນີ້ມັກຫຼາຍໃສ່ຫຼາຍ ມັກສົ້ມໜ້ອຍກໍໃສ່ໜ້ອຍຈັ່ງຊີ້ນັ້ນລະ ແລ້ວແຕ່ຜູ້ມັກພີ່ນ້ອງເອີຍ. ການເຮັດອາຫານມັນກໍຊິບໍ່ມີສູດຕາຍໂຕເນາະ ມັກໃຜມັກມັນຈັ່ງຊີ້ນະ. ຄົນໂຄເລໃຫ້ມັນເຂົ້າກັນ ແລ້ວກໍຕົບທ້າຍໃສ່ຜັກຫອມປ້ອມ ຫຼືວ່າຜັກຊີຫອມນັ້ນເອງພີ່ນ້ອງເອີຍ. ຕັກໃສ່ຖ້ວຍໄວ້. ບາດນີ້ເນາະ ເຄື່ອງຄຽງພ້ອມ ອັນອື່ນພ້ອມແລ້ວ. ອັນອື່ນນີ້ຂ້ອຍຕຽມໄວ້ລຽບຮ້ອຍພີ່ນ້ອງ ກໍຈະມີແຄຣອດ ແລ້ວກໍເຫັດຫູໜູ ແລ້ວກໍຫົວຫອມໃຫຍ່ ຫົວຫອມຂາວພວກເຈົ້າ ແລ້ວກໍຕົ້ນຫອມຫັ່ນແບບນີ້ ແລ້ວກໍພິກໄທ. ບາດນີ້ມາເລີ່ມເຮັດກັນເລີຍ. ຂ້ອຍຊິຂົ້ວ ຫຼືວ່າຜັດຫອມໃຫຍ່ແບບນີ້ກ່ອນ ຫັ່ນເປັນແບບວ່າ ເຂົາເອີ້ນວ່າເປັນເສັ້ນນ້ອຍໆຈັ່ງຊີ້ນະ. ຂົ້ວໃຫ້ມັນຫອມ ແລ້ວກໍເອົາໝູສັບລົງໄປໃສ່ໄດ້ເລີຍ. ບາດນີ້ເນາະ ຄົນໂຄເລໂຄເລ ຫຼືວ່າຂົ້ວໃຫ້ມັນສຸກປະມານໜຶ່ງ ໃສ່ເຫັດຫູໜູ ແລ້ວກໍໃສ່ແຄຣອດລົງໄປ. ບາດນີ້ເຮັດງ່າຍພີ່ນ້ອງ ບໍ່ໄດ້ມີຫຍັງຍາກເນາະ. ປຸງລົດກໍປຸງຕາມໃຈມັກໄດ້ເລີຍ. ຂ້ອຍໃສ່ຊີອິ້ວຂາວ ແລ້ວກໍຜົງນົວ ຊອດນ້ຳມັນຫອຍ ນ້ຳຕານຈັ່ງຊີ້ນະພີ່ນ້ອງ ນ້ຳປາເລັກນ້ອຍ ແລ້ວກໍຜັດໃຫ້ມັນສຸກເລີຍ ແລ້ວກໍໃສ່ຕາມດ້ວຍພິກໄທ. ບາດນີ້ເນາະ ໃສ່ຕົ້ນຫອມ. ບາດນີ້ປິດໄຟໄດ້ເລີຍ. ຖ້າໃສ່ຕົ້ນຫອມລົງໄປແລ້ວນະ ໂຄເລໂຄເລໃຫ້ມັນເຂົ້າກັນ ກໍແມ່ນວ່າຕັກເສີບໂລດພີ່ນ້ອງ. ອຸ້ຍ ເລີດຂະໜາດເລີຍເດ້. ເບິ່ງຄືຈັ່ງວ່າມັນເປັນໝູສາມຊັ້ນ ແຕ່ວ່າຫັ້ນນະ ເອົາມາພັນກິນກັບອັນຜັກຫຼາຍໆຈັ່ງຊີ້ ກໍຄືຈັ່ງວ່າບໍ່ຮູ້ສຶກຜິດກັບຮ່າງກາຍປານໃດພີ່ນ້ອງ. ເສີບໃຫ້ຫົວໜ້າໄດ້ເລີຍ ເສີບພ້ອມກັບເຂົ້າປຸ້ນ ຫຼືວ່າຂະໜົມຈີນ ນ້ຳແຈ່ວທີ່ວ່າຫົວໜ້າຍ້ອງແຊບແທ້ແຊບວ່າພີ່ນ້ອງ. ເພິ່ນວ່າສາທິດໃຫ້ເພິ່ນເບິ່ງແດ່ວ່າກິນຈັ່ງໃດວ່າຊັ້ນ. ກໍເລີຍມາເຮັດໃຫ້ເພິ່ນເບິ່ງວ່າເອົາຈັ່ງຊີ້ຈັ່ງຊີ້ໃສ່ ຫຼືວ່າມັກຜັກອັນໃດກໍໃສ່ອັນນັ້ນໂລດ ບໍ່ໄດ້ມີບັນຫາຫົວໜ້າ ຫຼືວ່າຊິກິນກັບເຂົ້າສວຍກໍໄດ້ ເພິ່ນກໍເຮັດຕາມ ເພິ່ນວ່າແຊບແທ້ແຊບວ່າ ເພິ່ນຍົກໂປ້ໃຫ້ວ່າຊັ້ນ. ຊັ້ນກໍວ່າຫວັງວ່າເທື່ອໜ້າເພິ່ນຊິເອົາເງິນໃຫ້ຊັ້ນໄປຊື້ອັນອາຫານມາເຮັດໃຫ້ເພິ່ນກິນອີກ.